ກະຮອກຕົວນີ້ ຮຽບຮ້ອຍແລ້ວ ແຕ້ມທີສອງ ກະຮອກຄືເກົ່າ ນົກເຮົາທັນຍິງຊ້ຳ. ໄດ້ຊ້ຳເອົາ ເບົາຮຽງ ຢອງໄປຫາຍິງນົກ ແຕ່ເຫັນກະຮອກມັນກະໂດດ. ໄດ້ສາມແຕ້ມແລ້ວ. ອ້າວ ຊິເຮັດແນວໃດກິນບາດນີ້? ປາກົດຕັ້ງຫ້າໂຕພຸ້ນ. ນັ້ນນີ້ນັ້ນ ບອກເລີຍວ່າຫຼາຍທີ່ສຸດແມ່ນປາປາກ. ສຸກແລ້ວປາ ສຸກຮຽບຮ້ອຍ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ກະແຈ້ງຈ່າງປ່າງແລ້ວເດ້ ມາຕັດພາບຕອນເຊົ້າ. ໂອ້ ທີມງານເຮົາ ບ່າວເດືອນ ພານແອດ ແລ້ວກະບ່າວພາງກຳລັງລົງໄປຢາມເບັດຢາມມອງ ຫຼືວ່າກູ້ເບັດກູ້ມອງ ເຮົາກະບໍ່ຮູ້ນະ. ແຕ່ວ່າບ່າວຮຽງຊິໄປຫາລັດເສົາ. ຝົນຫາກະເຊົາຕົກ ເລີ່ມແຈ້ງຈ່າງປ່າງແລ້ວ. ຕົກເບິດຄືນ ຄືນນີ້ ໂອ້ ຕົກແຮງອີ່ຫຼີ ຈົນທີມງານເຮົາພາກັນເຂົ້າມານອນນີ້ເບິດ. ອັນນີ້ນ້ຳມານີ້ ໝໍ້ແປງ ບ່າວເດືອນຊິ 3 ໂມງຈະໄດ້ນອນ ທັງລົມທັງຝົນແຮງອີ່ຫຼີ. ຝົນພະເຂົ້າມານະ ຊິໄປຈອບໆທາງນີ້ ຫາຍິງກະຮອກ ຫາຍິງນົກເອົາ. ມື້ຄືນນີ້ບ່າວຮຽງເຫັນຮອຍຜ່ານເທົ່ານີ້ແຫຼະ ແຕ່ບໍ່ຮູ້ວ່າມັນລົງໄປທາງພຸ້ນ ຫຼືມັນຂ້າມມາທາງບ່າວຮຽງຢູ່ນີ້ ບໍ່ໝັ້ນໃຈ. ນີ້ກະຮອກຕົວນີ້ ຢູ່ນີ້ ເຫັນກະຮອກສອງໂຕ ແລ້ວກະນົກເຂົາຫຼາຍເດ້ ນົກເຂົານະ ນົກເຂົາ ນົກກະແຊວ ມັນກິນນັ້ນ ໝາກຂີ້ນີ້ ປໍ ຫຼາຍເລີຍ. ນົກເຂົາກິນໝາກຂີ້ ຍັງບໍ່ທັນ. ຮຽບຮ້ອຍແລ້ວ ແຕ້ມທີສອງ ກະຮອກຄືເກົ່າ ນົກເຮົາທັນຍິງຊ້ຳ. ໄດ້ຊ້ຳເອົາ ກະຮອກ ນົກເປົ້າ ອັນນັ້ນ ນົກເຂົາອັນນັ້ນ ມັນກິນໝາກຂີ້. ກະຮອກເຫັນແຕ່ສອງໂຕ ແຕ່ວ່ານົກເຂົາຫຼາຍອີ່ຫຼີ ນົກກະໂດກນຳ. ເຮົາຕ້ອງຄ່ອຍໆຍ່າງ ອັນນີ້ຈັ່ງຊິເຫັນກະຮອກນະ ຄັນບໍ່ແລ້ວທັງລົມນຳ ແລ້ວກະສຽງນຳ ບໍ່ໄດ້ຍິນເລີຍ. ຕ້ອງຄ່ອຍຍ່າງ ແລ້ວກະຄ່ອຍຝຶກເບິ່ງ ຄ່ອຍຍ່າງຄ່ອຍຢຸດນະ ແລ້ວກະຊິເຫັນມັນ ມັນໄຕ່ຕາມງ່າໄມ້ນະ.ຊິລົງໄປຫານົກກະລາງນະ. ໂອ້ ນົກກະລາງສ່ວນຫຼາຍຈະມີກະຮອກໄປນຳ. ຮຽບຮ້ອຍແລ້ວທຸກຄົນເອີຍ ໂຕທີສາມ. ຕົກແຖວໆນີ້ແຫຼະ. ເບົາຮຽງຢອງໄປຫາຍິງນົກ ແຕ່ເຫັນກະຮອກມັນກະໂດດ. ໄດ້ສາມແຕ້ມແລ້ວ. ໂອ້ ໝານເລີຍພີ່ນ້ອງ ບໍ່ຄິດບໍ່ຝັນເລີຍວ່າຊິໝານ ເພາະວ່າເບົາຮຽງຂຶ້ນມາສວຍແລ້ວ ຂຶ້ນມາ 7 ໂມງປາຍໆ ໄດ້ສາມໂຕ. ຍຸງຫຼາຍອີ່ຫຼີຍຸງເດີ. ດີໃຈເດ້ ໄດ້ສາມໂຕແລ້ວ ມື້ວານນີ້ກໍໄດ້ ຖືວ່າຍັງ ຝີມືເຮົາຍັງໂອເຄຢູ່ ທາງບຸກ. ຖອຍກັບກ່ອນບັດນີ້. ບໍ່ທັນໄປຮອດ ບໍ່ທັນໄດ້ຍິງນົກຊ້ຳ. ນົກເຂົານະຫຼາຍອີ່ຫຼີ ນົກເຂົານະ ນົກກະດົກ ມັນກິນໝາກຂີ. ແຕ່ວ່າເຫັນໄລຍະໄກນະ ບໍ່ເຫັນ ບໍ່ຍິງ ຢ້ານມັນບໍ່ຖືກ. ມີແຕ່ຄວາຍເຂົາເຈົ້ານີ້ ຢ້ານໃນກາງຄືນນີ້ ຢ້ານຫຼົງໄປການ. ເຂົາປ່ອຍທົ່ວທີບເລີຍຄວາຍ. ຍາມນີ້ນະບໍ່ອຶດນ້ຳ ຫ້ວຍໃດກະນ້ຳຈາກໆ ໄດ້ຍິນແຕ່ສຽງນ້ຳທາງໃດກະ ຈົນບາງຄັ້ງນີ້ບໍ່ໄດ້ຍິນຮອດສຽງສັດ. ລອງລຸ້ນນຳທີມງານເຮົາຫາປານະ ບໍ່ຮູ້ວ່າມາແລ້ວຫຼືຍັງ ໄດ້ໜ້ອຍຫຼືໄດ້ຫຼາຍ. ຮອບນີ້ປ່ຽນກັນ ບໍ່ຮຽງຂຶ້ນທາງບົກ. ຄັນແມ່ນຂອງລິນບໍ່ມີບັນຫານະ ໄດ້ແຕ່ມື້ວານນີ້ ກະຮອກນະ ວານນີ້ພໍຫຼາຍກວ່າມື້ນີ້ ມື້ນີ້ພໍສາມໂຕ ໄດ້ເບິດສາມໂຕ. ວານນີ້ກວ່າຊິແປງແລ້ວກໍຈົນຄ່ຳ. ເລື່ອງໄອ້ພູມາຮອດກ່ອນ ທີມງານຫາປາແມ່ນທັນມາຮອດ. ຝົນບໍ່ຕົກແບບນີ້ກໍໄຄດອກ ພໍໄດ້ໄປຫາຢູ່ຫາກິນນະ. ມອງເຂົາເຈົ້ານະ ລົມແຮງ ມອງຍຸງມັນບໍ່ຈັກ ລົມແຮງເລີຍນະມື້ຄືນ. ກັງຫັນລົມ. ລຸ້ນເບິ່ງພີ່ນ້ອງ ທີມງານເຮົາມາແລ້ວ ວ່າຊິໝານໄດ້ຫຼາຍສ່ຳໃດ ແຕ່ວ່າເລື່ອງໄດ້ມັນໄດ້ແນ່ນອນນະ ແຕ່ວ່າໄດ້ໜ້ອຍໄດ້ຫຼາຍນີ້ຍັງບໍ່ຮູ້. ປາດ ຄືເຕັມເຮືອແທ້. ປາດ ໂພດໂພ ມີແຕ່ປາປາກກັບປາສູດ. ອໍ ປາເພຍສອງໂຕ. ໂອ້ ໝານແທ້. ໄຮໄລວັນນີ້ນະ ໄຮໄລມື້ນີ້ນະ ພຸ້ນແຫຼະ ຢູ່ກະຊອກຂາວພຸ້ນແຫຼະ. ປາດ ເບິ່ງ ເບິ່ງ ຂໍຍັບໄປເບິ່ງ. ໂອ້ ເຮືອຄືເຕັ້ນຄັກເລີຍນີ້. ໂອ້ ມີແຕ່ປາໃຫຍ່ເບິດນີ້ນະ. ຄັກຕິແນວນີ້ນີ້ ນີ້ ເບິ່ງນີ້ ປາມອງ 10 ເຊັນ. ປາ ໄດ້ຫຼາຍອີ່ຫຼີນີ້. ພຸ້ນ ພຸ້ນ ໄປພຸ້ນເລີຍ ນີ້. ໂອ້ ພີ່ນ້ອງເອີຍ ປາແກງກັບພໍ່ປາແກງນີ້ ນີ້. ໂອ້ ປາປາກ ລະດູປາປາກປີນີ້ນະ. ນີ້ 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 ເພິ່ນວ່າໄດ້ຫຍັງນີ້? ໂອ້ ປາເພຍເດີພີ່ນ້ອງນີ້. ນີ້ ໂອ້ ນີ້ ນີ້ ໂອ້ ນີ້ ເອົ້າ ຖິ້ມມັນນຳກັນ ກອງມັນນຳກັນ. ດຽວໄປນອກນ້ຳກ່ອນໄວ້ ຢ້ານມັນເນົ່າ. ນີ້ເພິ່ນວ່າໄຮໄລ ໄຂ່ເຕັມທ້ອງນີ້ນະ. ໂອ້ ບໍ່ຮຽງວ່າໝານແລ້ວ ຍັງສູ້ທີມງານຫາປາບໍ່ໄດ້. ອ້າວ ຊິເຮັດແນວໃດກິນບາດນີ້? ປາກົດຕັ້ງຫ້າໂຕພຸ້ນ. ໃນນີ້ນັ້ນບອກເລີຍວ່າຫຼາຍທີ່ສຸດແມ່ນປາປາກ. ປາປາກນີ້ແມ່ນຫຼາຍແຮງ. ປານີ້ໜ້າຈະປະມານຫວ່າງ 10 ໂລນະ ປານີ້. ອັນນີ້ກໍປະມານ 2 ໂລແລ້ວນີ້. ໂຕນີ້ປະມານ 5 ຂີດ ແລ້ວກໍປາກົດອີກຫ້າໂຕ. ໂອ້ ສະອອນແບບບໍ່ເຄີຍໄດ້ໄຊນີ້ຈັກເທື່ອນະ. ມັນພໍດີຄັກເລີຍນີ້ ປາປາກ ແລ້ວກໍປາສູດນີ້ ໃຫຍ່ຄັກເລີຍນີ້ ໄຊລະໂລນີ້ ປາ ປາຫຍັງວະ ລືມແລ້ວ ປາແກ້ງ ປາແກ້ງກະມີສາມໂຕແນວນີ້ນະ. ໂອ້ ປາສະກາງແມ່ນນ້ອຍ ແລະນີ້ ຖືກອີ່ຫຼີ ຂະໜາດລົມໄດ໋ນີ້ນະ ຄັນລົມບໍ່ແຮງນີ້ ໜ້າຈະຄັກກວ່ານີ້ ປາກົດທາງພຸ້ນນະ. ອັນນີ້ໄຂ່ນີ້ ເອົາໄປຂົ້ວໄຂ່ນີ້ ພີ່ນ້ອງເອີຍ ໝານຄັກອີ່ຫຼີນີ້. ເອົາ ພີ່ນ້ອງເອີຍ ມັກເຮັດເມນູໃດນີ້? ຕອນເຊົ້າກໍໜ້າຈະໄດ້ກິນປາ ກິນປາກັບກະຮອກ. ປານີ້ປະມານຫວ່າງ 10 ໂລ ບໍ່ຕ່ຳ 10 ໂລນະ ປານີ້ ຫຼາຍເຕີບຢູ່ນີ້. ປາແມ່ນຫຼາຍສຸດ ຄືວ່າແຫຼະ ຫຼາຍສຸດແມ່ນປາປາກ ຮອງລົງມາກໍຈະເປັນປາສູດ ແລ້ວກໍຈຶ່ງປາສະກາງນີ້ບໍ່ຄ່ອຍໄດ້ນະ ໄດ້ກໍປະມານ 10 ປາຍໂຕ. ນ້ອຍສຸດຄືປາເພຍ ໄດ້ສອງໂຕ ແຕ່ວ່າໂຕໃຫຍ່ຄຸ້ມຢູ່ນະນີ້. ຈະເບິ່ງໄຂ່ ຂົ້ວເອົາໄຂ່ມັນ ປາປະມານ 2 ໂລປາຍ ພໍໄດ້ກິນຊ່ຳນີ້. ສະແດງວ່າປາຍັງຊິຖືກຢູ່ໝອງນີ້ ໄຂ່ຍັງຫຼາຍຢູ່ ຍັງບໍ່ທັນໄຂ່ເບິດ. ໂອ້ຍ ບໍ່ເປັນເຮັດໄປປານ ຈັກໃຜເດ້ເຮັດເປັນ. ໃຫ້ພັນໄມເຮັດ ພັນໄມຖາມວ່າໝານບໍ່? ພັນໄມຢ້ານເມຍແລ້ວ. ຄັນບໍ່ຢ້ານເຂົາປະ ເຮັດໄດ້. ໄຂ່ເຕັມທ້ອງ ຂົ້ວໄຂ່ ຂົ້ວໄຂ່ປາເພຍ ປາທີ່ແຊບທີ່ສຸດ ຮອງຈາກປາເຄິງ. ກິນເຂົ້າອີ່ມມື້ຄືນນີ້ ບັດໄປການຕໍ່ອີກ ເບິດຄຳຊິເວົ້າເລີຍ ແທນພົນອີກ ພົນຈົນເບິດຄືນ ມາຮອດກໍນອນບໍ່ຫຼັບອີກ 3 ໂມງ. ອໍ ໄຂ່ ໄຂ່ກໍຮອດໂລບໍ່ຈັກ. ເບິ່ງໄສ້ມັນ ຮອດໂລອີ່ຫຼີເດ້ ເບິ່ງບີເນາະ ໜັກໄຂ່ມັນເລີຍ ຮູ້ ບໍ່ໃຫ້ມັນຫຼຸດ. ບີມັນບັກໃຫຍ່ ສະເພາະໄຂ່ມັນນີ້ ເອົາໄປຂົ້ວ ຊີມເບິ່ງດູນີ້ ໃຜຊິກິນໄດ້. ຊີ້ນເຫຼືອງຄັກອີ່ຫຼີ ຊີ້ນ ບີປາ. ຂົ້ວໄຂ່ປາ ເບິ່ງຊີ້ນ ໜັງ. ປາກົດໂຕໜຶ່ງເດີ ພັງເດີ ສົ້ມໆ. ຄັນບໍ່ຕົກອີກໄຄດອກ. ມາພົບໂດຍເລື່ອງໄກ່ ຕ້ອງມາຮຽນເດ້. ລົບກວນກ່ອນໄດ້ຫຍັງ? ໂອ້ ຊິໄຂ່ເຮົາມາຢູ່ບໍ່? ບໍ່ໄດ້ມີບໍ່? ຊື້ກະທຽມບໍ່ຂາດ ລືມເອົາຢູ່ເຮືອນ. ຄ່ຳຄືນໄວວາດີນຳ. ມີແຕ່ກໍຕະກະເນຍກະເຊະເຊະນີ້ ໂຕນ້ອຍໆ ແຕ່ວ່າເຈັບຂະໜາດ. ຫີນ ຫີນ ເບິ່ງຂ້ອຍຊິແກະເບິ່ງ. ໂອ້ ຂ້ອຍມາແຫ້ງຕຶກແລ້ວບໍ່ເປັນ. ເບິດແນວນັ້ນ. ຕອນນີ້ລົງເກືອກັບແປ້ງນົວ ແລ້ວກໍໃສ່ຜັກບົ່ວ ໃສ່ຜັກທຽມ ໃສ່ໝາກເຜັດ. ອັນນີ້ນະ ເອົາອອກເນາະ ເອົາໜັງອອກ ໜັງອອກແລ້ວກໍກ້ອຍນີ້ແຊບເດ້ ກ້ອຍນີ້ ມົດແດງກໍມີເທົ່ານີ້. ບໍ່ ບໍ່ ມົດແດງຍັງ ກິນຂີ້ກະເດືອນ. ບັກນາວກໍມີແລ້ວ. ບັກນາວກໍມີ. ດັນ. ນາຍພັນກໍເລ່ ນາຍພັນກໍເລ່ນເລ່ ຍາກ ໂອ້. ສຸກແລ້ວປາ ສຸກລຽບຮ້ອຍ. ລອງເບິ່ງກ່ອນ. ຝົນຕົກອີກແລ້ວ ຝົນນີ້. ຄັກໆໆ ໜຸ່ມ. ຫຼາຍຢູ່ນີ້. ໂອ້ ສະອອນໄຂ່ມັນເນາະ. ງາມເລີຍ. ຢູ່ເຕັມຈານ. ຕອນເຊົ້າ ກ້ອຍປາເພຍ ແລ້ວກະພີ້ ເມນູຂົ້ວໄຂ່ ແລ້ວກະພີ້ ແກງປາ. ຕົ້ມ ຕົ້ມບໍ່? ແກງ ແກງເອົາ ແກງ. ໂອ້ ຊີ້ນມັນ ຊີ້ນມັນເຫຼືອງຄັກເລີຍເນາະ ເຫຼືອງຄັກ. ບັນຍາກາດຢູ່ໜ້າກັງຫັນລົມ ສັນຍານດີ ແລ້ວກະວິວງາມ ລົມແຮງ ຝົນຕົກຕະຫຼອດການ. ໂອ້ ທາງນັ້ນນະ ບໍ່ໄຫວນຳຝົນຕົກກັບລົມນີ້ແຫຼະ ມື້ຄືນນີ້ນະ ແຕ່ວ່ານ້ຳນີ້ຂຶ້ນໄວໆ ນ້ຳນີ້ນະ ຂຶ້ນໄວວາອີ່ຫຼີ. ໂອ້ ເສຍດາຍພັນເກີດນະ ບໍ່ວ່ານຳ ປີ້ງກະຮອກກັບຕົ້ມ ສະແດງວ່າໄດ້ກິນເຫຼົ້ານຳກັນນະເດ້ ເພິ່ນຈະກ້ອຍແຈ່ວນະ ຄູ່ປັບເດ້. ຈະໄດ້ໝູຈັກໂຕແລ້ວປີນີ້? ໄດ້ໝູສາມໂຕໃນທີມນະ ຂ້ອຍຮັບເຮັດໝູໄດ້ໂຕດຽວປີນີ້. ປີແລ້ວນີ້ ໂຫ ຊ່ຳນີ້ໄດ້ຫຼາຍໂຕແລ້ວໄດ໋. ປີແລ້ວນີ້ ເອົາ ປີນີ້ຝົນຫາກະຕົກເດ້. ບໍ່ ໜຶ່ງມາກະຈຸດທີ່ຂ້ອຍເຄີຍໄປ ແຕ່ມັນໝູບໍ່ຄ່ອຍມາແລ້ວດຽວນີ້ ບືນໄປໄກດຽວນີ້. ຕາມຕະໂກະ ຕະໂກະ ເອົາຕົວນີ້ ເຮັດແຈ່ວກ່ອນ. ສຸກຮຽບຮ້ອຍແລ້ວເດ້. ເມນູນີ້ກໍບໍ່ຮຽງຈັດ ຖືວ່າມື້ນີ້ເຮັດສອງເມນູ ແກງປາກັບຂົ້ວໄຂ່. ມາຮອບນີ້ກິນປາໄປກ່ອນ ປາ ມື້ວານນີ້ກະເມນູປາ ມື້ນີ້ກະເມນູປາ. ມື້ວານນີ້ກ້ອຍປາເຄິງ ກ້ອຍສຸກ ມື້ນີ້ກ້ອຍປາເປ້ຍ ກ້ອຍດິບ ແລ້ວກະມີຂົ້ວໄຂ່. ຜູ້ໃດມັກດິບກະກິນດິບ ຜູ້ໃດມັກສຸກກະກິນສຸກ ມີໃຫ້ເລືອກຫຼາຍຢ່າງຢູ່. ມື້ນີ້ມານກະຮອກນຳ. ທີມງານຖ້າກິນເຂົ້າແລ້ວພຸ້ນ. ເອົ້າ ປົງກ່ອນບັດນີ້. ລຸຍ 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 ມາ ມາ ມາ. ໂອ້ ຮ້ອນເລີຍ. ຄືບໍ່ຕັກອັນນີ້ ອັນນີ້ຊິໃສ່ແກງນະຫັ້ນ ເນາະ. ເອົາ ໂອ້. ເອົາ ປ່ຽນມັນ ປ່ຽນກັນ ປ່ຽນກັນ. ຄົນກໍມາເລີຍ. ລູກໂບນບໍ່ຢູ່ແລ້ວໂບນ. ຄັດໄປກິນເດີບາດເດີ ຮ້ອນນະ. ເບິດ ລະວັງເດີ. ລະວັງເບິ່ງ. ເຕັມເບິດ. ພັນເຫັນແລ້ວ ວ່າໂຕກິນເບິດ. ຕົວນີ້ແຫຼະຢ້ານ. ຕາຍໂລດ ຢາທາມີ. ບໍ່ຍາກດອກ ໝາກນາວກໍມີ. ມັນນະສັ່ງມາເດ້. ຂວດໃສ່ກະຈູນ. ບໍ່ນີ້ ເຫຼົ້າພໍໄດ້ໃຊ້ຢູ່ເຫຼົ້າ. ເອີ ໄຂ່ເນາະ. ເອີ ມັນໄຂ່ແດ່ ເຫຼົ້າທີ່ໃສ່ເນາະ. ກິນ ກິນ ໝາກນາວນີ້ຕ້ອງໃສ່ກັບເກືອອີກ ແບບນີ້. ມາເດີພີ່ນ້ອງເອີຍ ມາ ມາ ກິນເຂົ້າເຊົ້າ ກິນເຂົ້າ ກິນເຂົ້າ. ເມນູປາຕົວດຽວໄດ້ສາມເມນູນີ້. ເມນູແລກຄືແກງປາ ອັນນີ້ກະຈາກເນື້ອປາແຫຼະ ຈາກນ້ຳປາແຫຼະ. ນີ້ໄຂ່ປາ ແລ້ວກະກ້ອຍປານີ້. ຢ່າວ່າຊັ້ນວ່າຊີ້ເດີ. ຜູ້ສາວເກົ່າອ້າຍຮຽງຄືຊິເສຍໃຈຂະໜາດ. ແກ່ເຂົ້າ ແກ່ເຂົ້າ ແກ່ເຂົ້າ. ເນາະແອນ ມື້ງານແຕ່ງຜູ້ສາວເກົ່າຄືຊິເສຍໃຈ. ລາວກໍມາບໍ່? ມາ. ບໍ່ໄດ້ເສຍໃຈ ເສຍໃຈເຂົາບໍ່ມາດອກ. ຂ້ອຍເມົາມື້ນັ້ນ ຄັນເວົ້າຂ້ອຍໄປລົມຜູ້ສາວເກົ່າອ້າຍຮຽງ. ຂ້ອຍເມົາກ່ອນມື້ນັ້ນ ມື້ງານແຕ່ງ. ເສັດບໍ່? ອ້າຍໄມກັບອ້າຍດອນເມືອປະແລ້ວ. ໂອ້ຍ ເສຍດາຍນີ້ ຂ້ອຍນະເມົາມື້ນັ້ນ. ພັນເຕີງເດ້ ພັນເຕີງ ແຮງເດັກເມົາ ບໍ່ໄດ້ເມືອ ເມົາ ເມົາກ່ອນ ຄືເຮົາແຫຼະ ເມົາກ່ອນ. ເມົາກ່ອນ ເມົາກ່ອນ. ຄັນເວົ້າ ໂອ້ ຊິບໍ່ໄດ້ເມົາ ເກົ່າອ້າຍຮຽງຄັກຂະໜາດ. ອ້າຍເຕີງ ອ້າຍດອນ ແລະ ພັນໄມ ຕັ້ງແຕ່ແຫ່ເຂີຍພຸ້ນ. ອ້າຍເຕີງທັນແຫ່ເຂີຍເດ້ເນາະ. ລະພອນ ທັນ ທັນ ທັນ. ທຳເລບ່ອນຢູ່ນີ້ຄືເໝາະອີ່ຫຼີ ສັນຍານກໍມີ ແບບນີ້ດອກ ບໍ່ແຮງມັກ. ບໍ່ມີສັນຍານນີ້ຍອມໄດ້ ສື່ສານກັນບໍ່ໄດ້ຢູ່ເຮືອນ ຈັກເມຍໄປນຳໃຜບໍ່ຮູ້. ໃໝ່ໆກໍຫ່ວງເນາະ ທາງເນາະ ໃຜບໍ່ຫ່ວງເມຍບໍ່? ມີແຕ່ບໍ່ເດືອນແລ້ວ. ລົມແຮງອີ່ຫຼີຫຼອນຂຶ້ນ ຂະບັດລາຄາ. ບໍ່ ຕອນແລກຢູ່ນອນ ໄປນອນຢູ່ເຮືອນ ໄປນອນແລ້ວກໍເຫັນແລ້ວ ລະວັງຕົ້ນໄມ້ຫັກໃສ່. ທາງນີ້ແມ່ນລາຍອີກໜຶ່ງຕົວນີ້ ບໍ່ໄດ້ເອົາຈາກ ບໍ່ຂຸດມາຕົ້ມໄວ້ເນາະ. ແມ່ນ ເພິ່ນຢ່າແບບເລີຍ. ເອົ້າ ເບົາເດືອນກັບອ້າຍພູຄືເປັນໜ້າເປັນຫຼັງໃສ່ບັດນີ້. ສົມໃຈອ້າຍພູແຫຼະ ອ້າຍພູເພິ່ນຢາກກິນປາ ເພິ່ນບໍ່ໄດ້ກິນດອກ ຜ່ານໝູ່ນະ ເພິ່ນເຄີຍກິນແລ້ວ ເພິ່ນບໍ່ເຄີຍກິນປານະ ເພິ່ນເວົ້າວ່າ ຝົນຕົກກໍມານະ ເພິ່ນວ່າ ຝົນຕົກກໍຊິຂຶ້ນມາ ເພິ່ນວ່າ. ປາບໍ່? ກິນປາເອົາ ເພິ່ນວ່າ ອອກຈາກແຄມບໍ່ໄດ້ກໍມາ ເພິ່ນວ່າ. ເອົ້າ ມາກໍມາ. ຄັນເວົ້າເລື່ອງປານີ້ ຂ້ອຍຊິເອົາໃຫ້ ບໍ່ຍາກເລື່ອງ 10 ໂລປານີ້ ແຕ່ວ່າກະຮອກນີ້ຫາໃຫ້ໄດ້ ພໍໄດ້ໂຕໜຶ່ງ ແມ່ນ ພໍສອງໂຕກໍໂຕດຽວນະ. ໂອ້ຍ ກະຮອກເພິ່ນວ່າກິນແຕ່ນ້ອຍຈົນໃຫຍ່ ກະຮອກເພິ່ນວ່າ. ແຕ່ວ່າປາເພຍເມືອງນອງນີ້ເພິ່ນບໍ່ເຄີຍກິນ ເພິ່ນໄດ້ກິນແລ້ວຫວາບັດນີ້? ກິນແລ້ວ ກິນແລ້ວ. ຄັນເບິດກໍຊິລົງໄປຄົວໃຫ້ອີກເດ້ ໃນເຮືອກໍຍັງຢູ່. ຍອມຮັບອີ່ຫຼີພີ່ນ້ອງ ປານີ້ຫຼາຍອີ່ຫຼີໃດ໋. ເບິ່ງນ້ຳນີ້ແຮ່ງເພີ່ມຂຶ້ນ ເພີ່ມຂຶ້ນ ນ້ຳເພີ່ມຂຶ້ນໄວອີ່ຫຼີ ນ້ຳຂຶ້ນນີ້. ແຕ່ວ່າປານີ້ກໍອອກຫຼາຍຄືກັນ ເພາະວ່າມັນຫາຢູ່ຫາກິນຫຼາຍແຖວແຄມນີ້ ມັນມີຂີ້ເຫຍື້ອ ຝົນຕົກໄຫຼ. ແຕ່ເສຍດາຍບໍ່ເດືອນບໍ່ໄດ້ປາເຄິງເນາະ ໄດ້ແຕ່ມື້ວານນີ້ປາເຄິງນ້ອຍ. ອີ່ມຄັກພີ່ນ້ອງເອີຍ. ບໍ່ໄດ້ສັດໃຫຍ່ ເຮົາ ສ່ຳນີ້ເຮົາກໍພໍແລ້ວ. ພາກັນພັກຜ່ອນກ່ອນ. ລົມແຮງອີ່ຫຼີພີ່ນ້ອງເອີຍ ເບິ່ງເຮືອນະເຕັ້ນຢູ່. ເຮືອນະເຕັ້ນຄັກອີ່ຫຼີ ລົມ ລົມມາແຕ່ພຸ້ນ. ຖ້າຢູ່ບໍລິເວນນັ້ນກໍບໍ່ແຮງປານໃດ ແຕ່ອັນນີ້ຄືມັນຮັບໜ້າລົມເລີຍ ຈາກໜ້າເຂື່ອນ ຮັບເຕັມໆເລີຍ. ສັງເກດເບິ່ງກັງຫັນລົມນີ້ກໍຍັງໄວ. ລົມນີ້ບອກເລີຍວ່າແຮງ ແລ້ວກະຝົນຕົກມື້ຄືນນີ້ກະແຮງອີ່ຫຼີ. ນ້ຳນີ້ຂຶ້ນໄວໆອີ່ຫຼີ ນ້ຳຂຶ້ນນີ້. ຕອນນີ້ກໍຄືຊິພັກຜ່ອນ ທຳອິດວ່າຊິໄປຫາກາງກັບດັກກັບບໍ່ເດືອນ ແຕ່ວ່າບໍ່ເດືອນຍັງນອນຢູ່. ຖ້າລາວຕື່ນກ່ອນ ເພາະວ່າຄືນນີ້ລາວບໍ່ໄດ້ນອນ ຝົນຕົກແຮງເລີຍນະ ຝົນພະເພິ່ນວ່າ ເພິ່ນນອນບໍ່ຫຼັບ ນອນ 4 ໂມງ. ບໍ່ຢາກກວນເພິ່ນ ເພິ່ນວ່າຊິໄປກາງໄວ້ຢູ່ພຸ້ນແຫຼະ ກົກກະບົກພຸ້ນ ກັບມີແຕ່ 15 ຫຼັງ ກະຊິກາງໄວ້ຢູ່ດອກ ສາມຄົນ ບໍ່ເດືອນບໍ່ພາງ ບໍ່ຮຽງ ສາມຄົນ. ຕອນນີ້ກະຊິຫາພັກຜ່ອນ. ມື້ນີ້ຖືວ່າຄຸ້ມຄ່າຢູ່ພີ່ນ້ອງເອີຍ ໄດ້ປາພຸ້ນ ບັກຫຼາຍໆ. ມື້ຄືນນີ້ກະບໍ່ຮຽງຖ່າຍບໍ່ເບິດ ເພິ່ນຂັງໄວ້ ເຕັງໄວ້ນຳກ່ອນ ແລ້ວກະມື້ເຊົ້ານີ້ກະໄດ້ຫຼາຍເຕີບ ແລະ ກິນກະອີ່ມ ທັງສັດບົກສັດນ້ຳ ຖືວ່າຄຸ້ມຄ່າຢູ່ມື້ນີ້. ຮອບນີ້ນະ ເມື່ອວານນີ້ກໍໄດ້ ມື້ນີ້ກໍໄດ້. ຂີ້ງໍກໍຄືລົມນີ້ແຫຼະ ຄັນວ່າເຮືອນ້ອຍກໍຊິເຂົ້າປ່າຍາກແດ່. ເອົາ ພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າໄປຕິດຕາມໃນພີໜ້າພີ່ນ້ອງ. ບາຍ.